ສະບາຍດີ FC ທຸກຄົນ. ອັນມື້ນີ້ເຮົາມາເປີດຄລິບຢູ່ວັດພະບາດໂພນຊັນ ເຊີນທ່າພະບາດ ແຂວງບໍລິຄຳໄຊ. ຫຼັງຈາກຄລິບກ່ອນເຮົາຢູ່ພູເຂົາຄວາຍເນາະ. ໂດຍ ປີເຕີເນາະ. ໂດຍ ໂດຍ. ມື້ນີ້ເຮົາຊິຖ່າຍໃນວຽງ ກໍພັດ ມື້ກ່ອນເຮົາກໍໄປຖ່າຍຢູ່ຫັ້ນແຫຼະ ມາເອົາຢູ່ນີ້ເອົາ. ໂດຍ. ເລີ່ມຈາກນີ້ ມື້ນີ້ເນາະ ມື້ນີ້ເຮົາເດີນທາງລົງມາແຕ່ວຽງແລ້ວ ມາແຕ່ ມາຮອດໃສແລ້ວນີ້? ຮອດ ອັນທ່າພະບາດ. ອໍ ທ່າພະບາດ. ສັກສິດແລ້ວເພິ່ນວ່າສັກສິດ. ໂດຍ ໂດຍ. ອໍ ໄປ ຍ່າງເລີຍບັດນີ້. ແຂວງບໍລິຄຳໄຊ. ເຈົ້າເຄີຍມາຢູ່ບໍ່? ບໍ່ເດ້ ຄັ້ງແລກຄືກັນເດ້ນີ້. ຄັ້ງແລກ. ໂດຍ. ອໍ ໄກມາແຕ່ຊື່. ໂອ້ ບໍ່ ຂ້ອຍມາຄັ້ງແລກ. ໃຫຍ່ ໃຫຍ່. ຊົງດຽວກັບພະທາດພະນົມເນາະ. ໂດຍ. ພະທາດພະນົມ ພະທາດ. ໂອ້ ແມ່ນແຫຼະ ຊົງດຽວກັນ. ມື້ນີ້ເດີນທາງຍາວໆ ລົງມາແຕ່ພູເຂົາຄວາຍ ລົງມາແຕ່ພູເຂົາຄວາຍ ບັດນີ້ລະຊິກັບພຸ້ນເດ້ ກັບອາດສະພອນພຸ້ນນະ ບ້ານພະອາຈານມະຫາເພິ່ນ ບ້ານດົງນາງາມ ອາດສະພອນ. ເປັນໃດໆ ຍາມມະຫາ ກັບເດ້ເຮົານະມື້ນີ້ນະ. ຄັບ. ຢູ່ວຽງຫຼາຍມື້ແລ້ວ ຂຶ້ນມາກໍຝົນຕົກ ລົງກໍຝົນຕົກມື້ນີ້ນະ. ຊຸ່ມຊ່ຳຢູ່ເນາະ. ນີ້ ມາຮອດທ່າພະບາດໂພນຊັນ ວັດພະບາດໂພນຊັນເນາະ. ພະບາດໂພນຊັນ ກວ້າງເດ້ ລານໃຫຍ່ ລານນີ້ກໍໄດ້. ນີ້ລະ ຊິເດີນທາງລົງສະຫວັນນະເຂດພຸ້ນແຫຼະ ໄປຕິດຕາມເດີ FC. ຝົນຕົກນຳທາງນີ້ ລົງສະຫວັນນະເຂດ ລົງບ້ານເຮົາ ຝົນຕົກແຮງ ຖະໜົນກະປຽກ. ຮອດແຂວງບໍລິຄຳໄຊແລ້ວນີ້. ໜາວເນາະ. ຖ່າຍໄວ້ນະຄັບ ເພງໃຫ້ເຮົາທາງໄປນີ້ ນຳຊ່ວຍເພິ່ນໄດ້. ຮອດເທດສະບານແຂວງບໍລິຄຳໄຊ ລ້ຽວຊ້າຍຊຽງຂວາງເນາະ ເນຍ ລ້ຽວຊ້າຍຊຽງຂວາງ ໄປສະຫວັນນະເຂດ. 8 ໂມງບໍ່ເນຍ 8 ໂມງກວ່າບໍ່ ຮອດບໍລິຄຳໄຊແລ້ວ. ບໍ່ຄ່ຳ ຮອດບ້ານ ຮອດອາດສະພອນມື້ນີ້ບໍ່ຄ່ຳບໍ່. 33. ໄຟແດງຂຶ້ນສູງ ໄຟແດງບ້ານເຮົາ ຕັ້ງ 99 ຕັ້ງ 100 ນາທີກວ່າ. ຝົນຕົກແຕ່ອອກແຕ່ວຽງແຫຼະມື້ນີ້ນະ ມາຮອດປາກຊັນ ມາຮອດບໍລິຄຳໄຊນີ້ກະຍັງບໍ່ເຫັນຕາເວັນຢູ່ ຍັງລົງເມັດຢູ່. ເຖິງປາກກະດິງແລ້ວ ເຖິງປາກກະດິງແລ້ວເດ້ນີ້. 8 ໂມງ 9 ໂມງເນາະ 9 ໂມງແລ້ວ. 9 ໂມງ 34. ມາ ຄັນນີ້ມັນຕັດໜ້າວະ. ອອກເລີຍຕັດ ລົດໄປທາງໜ້າ ບໍ່ ກໍເບິ່ງເຂົາຈະນັ້ນນະ ຕົວໃຫຍ່ນີ້ ໜ້ອຍອັດຢູ່ໃດ໋. ໂຄ້ງອັນຕະລາຍ ໃສ່ມ້າລາຍແລ້ວບາດນີ້ນະ ມັນກໍແຈ້ງເດ້ກາງຄືນ ຂະນ້ອຍລະຢ້ານໃນໂຄ້ງມັນ. ເມື່ອກີ້ເຮງບໍ່ໄດ້ເວົ້າເນາະ ນີ້ກໍໄດ້. ໂອ້ຍ ຝົນຕົກໃນນີ້ນັ້ນ ມັນມື່ນເດ້. ຢ້ານແຕ່ເວລານະ ຫີນກິ້ງລົງມານີ້ນະ. ໂອ້ຍ ເວລານ້ຳກະດິງນີ້ນັ້ນກວ້າງເດ້ ໃຫຍ່ກວ້າງ. ກິ້ງກະລຸຍກະລຸຍລົງມາ ຖືກລົດ ໃສ່. ຂະໜົມນ້ອຍຕາໜ້ານີ້ບໍ່? ຮອດວັດບ້ານນ້ຳເດື່ອ ເມືອງປາກກະດິງ ແຂວງບໍລິຄຳໄຊ ວັດພະອາຈານແກ້ວອຸດອນ. ນະມັດສະການພະອາຈານ. ວັດນີ້ນະ ວັດພະອາຈານເພິ່ນນະ ໂອ້ ຄັກເດ້ ມີໝ່ອງອົບສະໝຸນໄພນຳພ້ອມ. ນີ້ຊິພາມາເບິ່ງໝ່ອງອົບສະໝຸນໄພນີ້ ເພິ່ນວ່າດີ ດີຕັນຊົງ ດີຄວາມດັນ ອີ່ສັງຫັ້ນນີ້ ຫາຍເມື່ອຍຫາຍຫຍັງ ຜູ້ເມື່ອຍຜູ້ເຈັບແຂ້ງເຈັບຂາຫັ້ນນະ. ພະອາຈານເພິ່ນ ພະອາຈານແກ້ວອຸດອນ ເພິ່ນເຮັດຄັກໄດ໋ນີ້ ນີ້ ຫອມ ອັນນີ້ອົບສະໝຸນໄພ ມີສະໝຸນໄພຫຍັງຫຼາຍ ເຂົ້ານີ້ ເຂົ້າໄປເນີ້ຍ ຫ້ອງອົບ. ໂອ້ ບ້ານນ້ຳເດື່ອ ບ້ານນ້ຳເດື່ອ ວັດບ້ານນ້ຳເດື່ອ ວັດພະອາຈານແກ້ວອຸດອນ. ເມືອງປາກກະດິງ. ຖ້າຍາມະຫາມຸກລົງມາແຕ່ວຽງຈັນ ແລ້ວກະເພິ່ນມາແວ່ສັນເພນຢູ່ນີ້ນີ້. ສະບາຍດີບ່າວປີເຕີ. ສະບາຍດີ. ເປັນແນວໃດ ເຮົາລົງມາແຕ່ພຸ້ນນະ? ໂອ້ຍ ຫຼັບເປັນຫຼັບ. ຫຼັບເປັນຫຼັບ. ແມ່ນ. ຝົນກະຕົກຕະຫຼອດເນາະ. ຝົນກະຕົກ ມາຮອດພີ້ກະຝົນບໍ່ຕົກເນາະ. ບັນຍາກາດດີ. ມັນກະມືດໆເດ້ ມື້ນີ້ຢ້ານຮອດບ້ານເຮົາຢູ່. ເພາະວ່າຫຼັບສາມສີ່ຄັ້ງ ຈັບໂທລະສັບຈັ່ງຊີ້ແຫຼະ ຫຼັບປະເລີຍ. ເຮົາໄປໃນນີ້ຕະຫຼອດນະ ຮອດອາດສະພອນນະ ຄ່ຳເດ້ ມື້ນີ້ເດ້. ມື້ນີ້ຄ່ຳບໍ່? ຄ່ຳ ຄ່ຳ. ເພາະວ່າປະມານຈັກໂມງຮອດອາດສະພອນ? ພຸ້ນແຫຼະ 4-5 ໂມງແລງ. 4-5 ໂມງແລງກໍໂອເຄຢູ່. ແນວໃດກໍແນວເນາະ. ຮອດບ້ານບໍ່ເປັນຫຍັງຕອນກັບນະ. ອັນນີ້ກໍມາພັກ ອັນນີ້ກໍເຮົາມາຢຸດພັກຢູ່ໃນວັດບ້ານນ້ຳເດື່ອ ເພິ່ນວ່າ ບ້ານນ້ຳເດື່ອ ພະອາຈານແກ້ວອຸດອນ. ຕອນຂຶ້ນມາຕອນກ່ອນກໍມາແວ່ເພິ່ນ ມາແວ່ນີ້ນຳເພິ່ນ ກໍຍາມະຫາມຸກ. ນີ້ພະອາຈານນີ້ ນະມັດສະການພະອາຈານ. ຄັກຢູ່ ຄັກຢູ່. ອ່ະ ໄປເບິ່ງ. ທຳມະຊາດເນາະ ທາງເຂົ້າມາ ກະສາລາໂຮງທຳກະບໍ່ໃຫຍ່ປານໃດ. ດຽວເພິ່ນກຳລັງຊິສ້າງໃໝ່ນີ້ ພະອາຈານເພິ່ນກຳລັງຊິສ້າງໃໝ່ນີ້ ສ້າງໃໝ່ນີ້ ນີ້ ໃຫຍ່ກວ່າເກົ່າເດ້ນີ້ ສາລາໂຮງທຳນີ້ ເບິ່ງເດີ ໃຫຍ່ກວ້າງບໍ່ທຳມະດາເດ້ນີ້. ພະອາຈານແກ້ວອຸດອນ ວັດບ້ານນ້ຳເດື່ອ.